ສະບາຍດີ. ເລື່ອງທີ່ເຮົາຈະມາອ່ານໃນມື້ນີ້ ໄດ້ເກີດຫຼັງຈາກທີ່ພະເຈົ້າໄດ້ນຳເອົາຊົນຊາດອິດສະຣາເອນເຂົ້າໄປປະເທດທີ່ພະເຈົ້າປະທານໃຫ້. ມັນເປັນໜ້າທີ່ຂອງກະສັດທີ່ຈະຕ້ອງນຳພາປະຊາຊົນໃນການຕິດຕາມພະເຈົ້າ. ແລະ ມື້ນີ້ເຮົາຈະມາຟັງເລື່ອງຂອງກະສັດຜູ້ໜຶ່ງໃນ 2 ຂ່າວຄາວ ບົດທີ 33 ຂໍ້ທີ 1 ຫາຂໍ້ທີ 13. ກະສັດເຫຼົ່ານີ້ໄດ້ທຳລາຍຄຳສັ່ງ ແລະ ໄດ້ທຳລາຍຄວາມຮູ້ສຶກຂອງພະເຈົ້າຫຼາຍສ່ຳໃດ? ເຈົ້າມານາເຊໄດ້ຂຶ້ນເປັນກະສັດແຫ່ງຢູດາເມື່ອເພິ່ນອາຍຸ 12 ປີ ແລະ ໄດ້ປົກຄອງຢູ່ທີ່ນະຄອນເຢຣູຊາເລັມເປັນເວລາ 55 ປີ. ເພິ່ນໄດ້ປະຕິບັດຕາມພິທີການຕ່າງໆຂອງຊົນຊາດທີ່ພະເຈົ້າຍາເວໄດ້ຂັບໄລ່ອອກໄປຕໍ່ໜ້າປະຊາຊົນອິດສະຣາເອນ. ມານາເຊໄດ້ເຮັດບາບຕໍ່ສູ້ພະເຈົ້າຍາເວ. ເພິ່ນໄດ້ສ້າງບ່ອນຂາບໄຫວ້ຂອງຄົນບໍ່ນັບຖືພະເຈົ້າ, ເຊິ່ງເຮເຊກີຍາ ພໍ່ຂອງເພິ່ນໄດ້ທຳລາຍນັ້ນຂຶ້ນໃໝ່. ເພິ່ນຍັງສ້າງແທ່ນບູຊາສຳລັບຂາບໄຫວ້ພະບາອານ, ສ້າງຮູບເຈົ້າແມ່ອາເຊຣາ ແລະ ຂາບໄຫວ້ຕາເວັນ, ເດືອນ, ດາວ. ເພິ່ນຍັງສ້າງແທ່ນບູຊາຂອງຄົນບໍ່ນັບຖືພະເຈົ້າຂຶ້ນໃນວິຫານຂອງພະເຈົ້າຍາເວ, ບ່ອນທີ່ພະເຈົ້າຍາເວໄດ້ກ່າວວ່າ, ໃນເຢຣູຊາເລັມ, ຊື່ຂອງເຮົາຈະຕັ້ງຢູ່ຕະຫຼອດໄປ. ຢູ່ໃນເດີ່ນສອງບ່ອນຂອງພະວິຫານຂອງພະເຈົ້າຍາເວ, ເພິ່ນໄດ້ສ້າງແທ່ນບູຊາສຳລັບຂາບໄຫວ້ຕາເວັນ, ເດືອນ, ດາວ. ເພິ່ນຍັງເຜົາລູກຊາຍຂອງຕົນເປັນເຄື່ອງບູຊາໃນຮ່ອມພູຮິນໂນມ. ເພິ່ນໄດ້ຝຶກເວດມົນຄາຖາ ແລະ ປຶກສາໝໍໝໍ. ເພິ່ນໄດ້ເຮັດບາບຢ່າງໃຫຍ່ຫຼວງຕໍ່ສູ້ພະເຈົ້າຍາເວ ແລະ ເຮັດໃຫ້ພະອົງໂກດຮ້າຍ. ເພິ່ນຍັງເອົາຮູບເທວະຮູບມາໄວ້ໃນພະວິຫານຂອງພະເຈົ້າ, ບ່ອນທີ່ພະເຈົ້າໄດ້ກ່າວແກ່ດາວິດ ແລະ ໂຊໂລໂມນລູກຊາຍຂອງເພິ່ນວ່າ, ໃນນະຄອນເຢຣູຊາເລັມ, ຄືໃນວິຫານນີ້, ແມ່ນບ່ອນທີ່ເຮົາໄດ້ເລືອກເອົາໃນທ່າມກາງເຂດແດນທັງໝົດໃນ 12 ເຜົ່າຂອງຊົນຊາດອິດສະຣາເອນ ໃຫ້ເປັນບ່ອນທີ່ນາມຊື່ຂອງເຮົາຈະຕັ້ງຢູ່ຕະຫຼອດໄປ. ແລະ ຖ້າປະຊາຊົນອິດສະຣາເອນເຮັດຕາມຂໍ້ຄຳສັ່ງທັງໝົດຂອງເຮົາ ແລະ ຮັກສາກົດບັນຍັດທີ່ໂມເຊ ຂ້າຮັບໃຊ້ຂອງເຮົາໄດ້ມອບໃຫ້ແກ່ພວກເຈົ້າ, ແລ້ວເຮົາກໍຈະບໍ່ອະນຸຍາດໃຫ້ພວກເຂົາຖືກຂັບໄລ່ໜີອອກໄປຈາກດິນແດນທີ່ເຮົາໄດ້ມອບໃຫ້ແກ່ບັນພະບຸລຸດຂອງເຮົາ. ມານາເຊໄດ້ນຳພາປະຊາຊົນຊາວຢູດາເຮັດບາບໜັກຂຶ້ນກວ່າຊົນຊາດອື່ນໆ ທີ່ພະເຈົ້າຍາເວໄດ້ທຳລາຍໄປຕໍ່ໜ້າປະຊາຊົນອິດສະຣາເອນ. ເຖິງແມ່ນວ່າພະເຈົ້າຍາເວໄດ້ເຕືອນມານາເຊ ແລະ ປະຊາຊົນຂອງພະອົງແລ້ວກໍດີ, ແຕ່ພວກເຂົາກໍບໍ່ຟັງ. ສະນັ້ນ, ພະເຈົ້າຍາເວຈຶ່ງນຳຜູ້ບັນຊາການກອງທັບແຫ່ງກະສັດອັດຊີເຣຍມາຮຸກຮານຢູດາ. ພວກເຂົາໄດ້ຈັບມານາເຊ, ເອົາເບັດເກາະຄໍເພິ່ນ ທັງລ່າມໂສ້ ແລະ ນຳເພິ່ນໄປສູ່ນະຄອນບາບິໂລນ. ເມື່ອໄດ້ທຸກທົນຢູ່ເຊັ່ນນັ້ນ, ເພິ່ນຈຶ່ງຖ່ອມຕົວລົງ ແລະ ຫັນມາຫາພະເຈົ້າຍາເວ, ພະເຈົ້າຂອງເພິ່ນ ແລະ ຖ່ອມຕົວລົງຫຼາຍຕໍ່ໜ້າພະເຈົ້າຂອງບັນພະບຸລຸດຂອງເພິ່ນ ແລະ ໄດ້ພາວະນາອະທິຖານຕໍ່ພະອົງ. ພະເຈົ້າໄດ້ຮັບເອົາຄຳອະທິຖານຂອງມານາເຊ ໂດຍເຮັດໃຫ້ເພິ່ນໄດ້ກັບຄືນນະຄອນເຢຣູຊາເລັມ ເພື່ອປົກຄອງອານາຈັກອີກ. ເຫດການນີ້ໄດ້ເຮັດໃຫ້ເພິ່ນມີຄວາມແນ່ໃຈວ່າ ພະເຈົ້າຍາເວແມ່ນພະເຈົ້າ.